ເທຣດໃຫ້ບວກຄັ້ງດຽວ ເທຣດໃຫ້ບວກເດືອນດຽວ ຂ້ອຍວ່າຫຼາຍຄົນກໍເຮັດໄດ້ ແຕ່ວ່າຊິເທຣດໃຫ້ມັນຢູ່ລອດຮອດ 5 ປີເນີ້ຍ ຂ້ອຍວ່າຫຼາຍຄົນເຮັດບໍ່ໄດ້. ແລ້ວມັນມີຫຍັງແດ່ເນາະ? ລອງຟັງຄລິບວິດີໂອນີ້ເບິ່ງ ບາງເທື່ອມັນຊິປ່ຽນຄວາມຄິດຂອງເຈົ້າໄປຕະຫຼອດການເນາະ. ແລ້ວມັນມີຫຍັງທີ່ເຮັດໃຫ້ເທຣດເດີທີ່ຢູ່ມາຮອດ 5 ປີເນີ້ຍ ເຂົາມີຄວາມລັບຫຍັງເນາະ? ມື້ນີ້ຂ້ອຍຊິມາບອກສີ່ຄວາມລັບທີ່ເທຣດເດີຢູ່ລອດຮອດ 5 ປີເຂົາມີກັນ ໜຶ່ງເນາະ. ຂໍ້ທີໜຶ່ງເລີຍກໍຄືການທີ່ເຂົາມອງວ່າການຂາດທຶນເນີ້ຍ ເປັນຄືການເຕີມນ້ຳມັນລົດເພື່ອທີ່ຈະໄປຕໍ່. ທຸກຄົນລອງຄິດພາບເບິ່ງວ່າການທີ່ເຮົາຊິໄປເຮັດວຽກເນີ້ຍ ເຮົາກໍຕ້ອງເຕີມນ້ຳມັນລົດໄປເຮັດວຽກເລີຍ. ແລ້ວເປັນການເທຣດເດ ການເທຣດນີ້ກະເຮົາມອງເປັນການເຮັດທຸລະກິດຢ່າງໜຶ່ງເລີຍ ເພາະເຮົາຕ້ອງຈັດການຄວາມສ່ຽງທຸກໆຢ່າງດ້ວຍໂຕຂອງເຮົາເອງເລີຍ. ພອດເຮົາຊິໂຕຂຶ້ນ ພອດເຮົາຊິໃຫຍ່ຂຶ້ນເນີ້ຍ ມັນຂຶ້ນຢູ່ກັບການຈັດການຂອງເຮົາທັງໝົດເລີຍ. ທຸລະກິດກໍຄືກັນເນາະ ເຮົາຕ້ອງຍອມຂາດທຶນເລັກໆນ້ອຍໆ ເພື່ອໄປເອົາກຳໄລກ້ອນໃຫຍ່. ຂໍ້ທີສອງເນີ້ຍ ປ່ຽນຈາກນັກຄາດເດົານີ້ໃຫ້ມາເປັນນັກບໍລິຫານຄວາມສ່ຽງ. ເທຣດເດີໃໝ່ໆຫຼາຍໆຄົນເນີ້ຍ ຈະພະຍາຍາມມອງແຕ່ວ່າຊິຊື້ ກຣາຟຊິຂຶ້ນ ຊິລົງເນາະ. ແຕ່ວ່າຖ້າເປັນຄົນທີ່ຢູ່ລອດມາຮອດ 5 ປີແລ້ວເນີ້ຍ ຂ້ອຍມອງວ່າຫຼາຍໆຄົນຊິຄິດຄືກັນເລີຍວ່າ ຖ້າໄມ້ນີ້ຂາດທຶນ ເຮົາຈະແກ້ແນວໃດ? ເຮົາຈະຂາດທຶນໄປເທົ່າໃດ? ແລ້ວເຮົາຈະຮັບມືໃນການເທຣດແນວໃດ? ເຮົາຈະຄວບຄຸມຄວາມສ່ຽງດ້ວຍການ RR ເທົ່າໃດ? Risk Reward Ratio ເທົ່າໃດເນາະ? 1 ຕໍ່ 2 1 ຕໍ່ 3 ເນາະ. ການຈັດການຄວາມສ່ຽງຂອງເຮົາມັນຈຶ່ງຊິສາມາດເຫັນຜົນ ແລ້ວກະຍັງມີກຳໄລເກັບເຂົ້າກະເປົາອີກ. ຕໍ່ໃຫ້ສົມມຸດຊະນະ 50 50% ເນີ້ຍ ແຕ່ພອດເຮົາກໍຍັງເຕີບໂຕໄດ້. ເພາະວ່າຫຍັງ? ເພາະວ່າການນຳໃຊ້ RR ນີ້ແຫຼະ. ສາມເນີ້ຍ ມີຄວາມອົດທົນລະດັບສະໄນເປີ. ຢ່າງທີ່ທຸກຄົນຮູ້ກັນວ່າກຣາຟເນີ້ຍ ມັນແລ່ນ 24 ຊົ່ວໂມງ, ແຕ່ວ່າກຣາຟເນີ້ຍ ມັນບໍ່ໄດ້ແລ່ນງາມຕະຫຼອດ 24 ຊົ່ວໂມງເດ້. ຫຼາຍຄົນທີ່ເທຣດເນີ້ຍ ເລີ່ມຄັນໄມ້ຄັນມືລະ, ເຂົ້າກຣາຟປຶບເນີ້ຍ ຢາກກົດອໍເດີລະ, ຢາກເຂົ້າໄປລະ. ອັນນີ້ແຫຼະຄືຄວາມແຕກຕ່າງຂອງຄົນລະດັບມືໂປກັບຄົນທີ່ເປັນມືໃໝ່. ຄວາມແຕກຕ່າງຂອງມັນຢູ່ບ່ອນນີ້ແຫຼະ. ຄົນທີ່ເປັນມືໂປນີ້ ເຂົາສາມາດນັ່ງເຝົ້າກຣາຟແບບຊິວໆ ໂດຍທີ່ບໍ່ເຂົ້າອໍເດີ, ບໍ່ແຕະອໍເດີເລີຍກໍໄດ້. ຖ້າກຣາຟມັນບໍ່ສວຍແທ້ໆ, ຖ້າກຣາຟມັນບໍ່ງາມແທ້ໆ. ຂໍ້ສຸດທ້າຍນີ້ກໍຄື ມີສະວິດອາລົມເນາະ, ຈັດການອາລົມເວລາຂາດທຶນເນີ້ຍ ສາມາດພັກໄດ້, ສາມາດຍອມຮັບຄວາມເປັນຈິງໄດ້ວ່າ ໂອເຄ ສະຕັອບລອສກໍຄືສະຕັອບລອສ. ໃຫ້ຄິດຊະວ່າເນາະ, ຄົນທີ່ເວລາທີ່ມັນໄປຫຼົງທາງເນາະ, ບໍ່ໄດ້ຊິວ່າໃສ່ຄັນເລັ່ງໃຫ້ມັນເຕັມທີ່ ໃຫ້ມັນເຕັມໜຽວເນາະ, ແຕ່ວ່າເທຣດເດີມືໂປເນີ້ຍ ເຂົາຊິຈອດ ແລ້ວກໍຢຸດເບິ່ງ GPS ກ່ອນວ່າ ເຮົາຫຼົງທາງຢູ່ໃສ, ເຮົາເຮັດຜິດທາງຢູ່ໃສ. ອັນນີ້ແຫຼະຄືຄວາມລັບເນາະ ສີ່ຢ່າງທີ່ບໍ່ໄດ້ມີໃຜມາບອກເລີຍ.